ເອົາ ຄລິບນີ້ຂ້າພະເຈົ້າຢາກຂໍມາຕອບຄອມເມັນຂອງຜູ້ໜຶ່ງເນາະ ທີ່ອອກມາຄອມເມັນຂ້າພະເຈົ້າວ່າ ຍົກຄວາມຈະເລີນຂອງລາວແດງເນາະ. ມີເນື້ອຫາຕົວໜຶ່ງຂ້າພະເຈົ້າເອົາລົງ ເປັນເນື້ອຫາການເຕືອນການສັນຈອນເສັ້ນທາງລະຫວ່າງຫົງສາຫາໄຊຍະບູລີ ໄຊຍະບູລີຫາຫົງສາ ເຂດພູເລ້ງກາງ. ຊ່ວງນີ້ຖືວ່າຜູ້ໃດຢາກເດີນທາງໄປເສັ້ນທາງເສັ້ນນີ້ເນາະ ໃຫ້ເຊັກສະພາບເສັ້ນທາງກ່ອນ ກ່ອນຈະເດີນທາງເສັ້ນທາງເສັ້ນນີ້ ເພາະວ່າຈຸດນີ້ມັນເປ່ເພໜັກ ບໍ່ສາມາດໄປໄດ້ເນາະ ນອກຈາກລົດ 4x4 ເຂົາເຈົ້າຂຽນວ່າ ປະເພດລົດກະເທີຍ ລົດນີ້ແມ່ນໄປຍາກເນາະ 4x4 ຍັງໃຊ້ລົດໄຖລາກ ແກ່ຂຶ້ນໄດ໋ພີ່ນ້ອງເນາະ. ແລະມີເພຈໜຶ່ງມາຄອມເມັນຂ້າພະເຈົ້າວ່າ ຄວາມຈະເລີນຂອງລາວແດງ ບາດນີ້ຂ້າພະເຈົ້າຂໍຖາມມັນຄືນວ່າ ໃນຍຸກທີ່ພວກເຈົ້າປົກຄອງປະເທດລາວນີ້ນະ ຍຸກລາຊະອານາຈັກ ພວກເຈົ້າໄດ້ສ້າງຫຍັງແດ່ໃຫ້ກັບປະເທດລາວ? ເປັນຫຍັງພວກເຈົ້າຄືບໍ່ສ້າງຖະໜົນເປັນຮອດ 10 20 ເລນໃຫ້ແດ່ ໃຫ້ກັບຄົນລຸ້ນນີ້ໄດ້ທ່ຽວສະບາຍ? ພວກເຈົ້າຄິດຄືນເບິ່ງດູ ສະໄໝພວກເຈົ້າປົກຄອງ ພວກເຈົ້າໄດ້ສ້າງຫຍັງແດ່ໃຫ້ກັບປະເທດລາວ? ມາຟັງທາງນີ້ ຂ້ອຍຊິມາສົມທຽບໃຫ້ເຈົ້າໄດ້ຟັງເບິ່ງເນາະ ໃຫ້ຮູ້ເບິ່ງກ່ອນວ່າ ແຕ່ກ່ອນ ສະເພາະອະທິບາຍນ້ອຍໆໜຶ່ງເດີ ຍົກຕົວຢ່າງສີ່ເມືອງໃຫ້ພວກເຈົ້າໄດ້ຟັງກັນເນາະ ຄືເມືອງຫົງສາ, ເມືອງເງິນ, ເມືອງຊຽງຮ່ອນ, ເມືອງຄອບ ຂຶ້ນກັບໄຊຍະບູລີຊ່ວງນີ້ນະ. ແຕ່ກ່ອນນີ້ເປັນເຂດພິເສດຊຽງຮ່ອນຫົງສາ ເຂດພິເສດ ເຂດພິເສດມັນມີສີ່ເມືອງ ສີ່ເມືອງນີ້ແຫຼະຂຶ້ນກັບເຂດພິເສດຊຽງຮ່ອນຫົງສາ ທີ່ວ່າການເຂດກໍຄືຢູ່ຫົງສານີ້. ຂ້າພະເຈົ້າໄປຢູ່ເຂດພິເສດຊຽງຮ່ອນຫົງສາຄັ້ງແລກ ຄັ້ງທຳອິດ ໃນທ້າຍປີ 94 ຊ່ວງນັ້ນເປັນບ່າວນ້ອຍພີ່ນ້ອງ 23 24 ປີ ໄປເຂດພິເສດ ຊ່ວງນັ້ນກໍບໍ່ມີເສັ້ນທາງໄປ ໄດ້ຂີ່ຍົນເຮລິຄອບເຕີ ຍົນ V8 ໄປລົງຢູ່ເດີ່ນບານເຕະຂອງເຂດພິເສດ ຄືຢູ່ເມືອງຫົງສາ. ໄປຢູ່ຄັ້ງແລກກໍຮູ້ສຶກເຫງົາໆ ຄິດຮອດບ້ານແດ່ໜ້ອຍໜຶ່ງ. ມາເບິ່ງສະພາບຊ່ວງນັ້ນນະ ຢູ່ເມືອງຫົງສາ ສີ່ເມືອງແທ້ໆ ຂຶ້ນກັບເຂດພິເສດ ຍັງບໍ່ມີເສັ້ນທາງເຊື່ອມຈອດຫາກັນເດ້ ບໍ່ມີເສັ້ນທາງເລີຍພີ່ນ້ອງ ມີແຕ່ເສັ້ນທາງພາຍໃນຕົວເມືອງ ເຂົາສ້າງໃນຊ່ວງທີ່ເຂດພິເສດຕັ້ງຢູ່. ແຕ່ກີ້ບໍ່ມີລະ ໃຊ້ແຕ່ຊ້າງຢ່າງດຽວ ສະໄໝນັ້ນນະ ຈະອອກໄປໃສກໍໃຊ້ແຕ່ຊ້າງຂົນສົ່ງສິນຄ້າຕ່າງໆ ແລ້ວກໍຂ້າພະເຈົ້າເຫັນນີ້ ລົດທະຫານ ແລະ ລົດຮັບໃຊ້ປົກຄອງເມືອງເຂດພິເສດຊ່ວງນັ້ນ ແລ້ວກໍມີລົດລາກໄມ້ໜ້ອຍໜຶ່ງ ທີ່ສາມາດແລ່ນພາຍໃນອັນນະ ຕົວເມືອງໄດ້. ຢາກໄປເມືອງເງິນ ຢາກໄປຊຽງຮ່ອນ ຢາກໄປເມືອງຄອບ ຕ້ອງໄດ້ອອກມາທ່າຊ່ວງ ຂີ່ລົດ ມີຢູ່ລົດນະ ອອກຈາກທ່າຊ່ວງນີ້ ອອກຈາກຫົງສາໄປຫາທ່າຊ່ວງ ຫຼືຂົນສິນຄ້າຕ່າງໆ ແຕ່ບ່ອນອື່ນມາ ອອກມາ ແລ້ວມາຂຶ້ນຢູ່ທ່າຊ່ວງ ຈຶ່ງມາເຂົ້າຫົງສານີ້. ບາດນີ້ຢາກເອົາສິນຄ້າຕ່າງໆໄປແຈກຢາຍສາມເມືອງ ຄືເມືອງເງິນ, ເມືອງຊຽງຮ່ອນ, ເມືອງຄອບ ຕ້ອງໄດ້ຂົນຢູ່ເມືອງຫົງສານີ້ ອອກໄປທ່າຊ່ວງ ໄປໃສ່ເຮືອບັນທຸກ ເຮືອໃຫຍ່ນີ້ ຂຶ້ນໄປປາກແຄນ ຂຶ້ນໄປປາກເປັດ ຂຶ້ນໄປປາກຄອບ ໄປແຈກຢາຍເຄື່ອງພາຍໃນແຕ່ລະເມືອງພຸ້ນໃດ໋ພີ່ນ້ອງ. ມັນບໍ່ມີເສັ້ນທາງຄືຊຸມື້ນີ້ ຢາກໃຫ້ຮູ້ແນວນັ້ນເນາະ. ເສັ້ນທາງ ແຕ່ໄຊຍະບູລີຫາເມືອງຄອບນີ້ບໍ່ມີແທ້ໆ ຊ່ວງນັ້ນບໍ່ມີ. ໃຫ້ຮູ້ເດີ ໃຫ້ເຈົ້າຮູ້ໄວ້ ເຈົ້າຢູ່ຕ່າງປະເທດ ຂ້ອຍຮູ້ວ່າເຈົ້າຢູ່ຕ່າງປະເທດ ໃຫ້ເຈົ້າຮູ້ໄວ້ເນາະ ມັນບໍ່ມີເສັ້ນທາງ. ຊ່ວງທີ່ມີເສັ້ນທາງນີ້ ຊ່ວງປີ 97 ຂຶ້ນມານີ້ແຫຼະ ເພິ່ນສ້າງເສັ້ນທາງແຕ່ໄຊຍະບູລີຮອດເມືອງຄອບ. ແຕ່ຫົງສາຫາເມືອງຄອບ ເສັ້ນທາງງາມໆ. ເຈົ້າຢາກຮູ້ ເຈົ້າມາເບິ່ງແມ ຢາກເຫັນບໍ່ ເຂົາພັດທະນາຮອດສ່ຳໃດລະ ເຈົ້າມາເບິ່ງແມ. ແຕ່ຫົງສາຫາໄຊຍະ ໄຊຍະຫາຫົງສານີ້ ມັນຍັງບໍ່ງາມປານໃດ ແຕ່ມັນເປ່ເພ ຊ່ວງນີ້ມັນເປ່ເພ ແລ້ວຂ້ອຍເອົາລົງໃຫ້ ເຕືອນໃຫ້ທຸກໆຄົນນີ້ ໃຫ້ລະມັດລະວັງການສັນຈອນໄປມາ. ຢາກໄປມາຕ້ອງເຊັກເສັ້ນທາງ ສະພາບເສັ້ນທາງກ່ອນ ແລ້ວເຈົ້າມາຄອມເມັນວ່າ ນີ້ຄືຍຸກຄວາມຈະເລີນຂອງລາວແດງ. ແລ້ວຂ້ອຍຂໍຖາມເຈົ້າຄືນ ຊ່ວງຍຸກຈະເລີນຂອງພວກເຈົ້າຫັ້ນ ພວກເຈົ້າໄດ້ສ້າງຫຍັງແດ່ໃຫ້ກັບປະເທດລາວ ໃຫ້ກັບຄົນລຸ້ນນີ້? ເປັນຫຍັງຊ່ວງທີ່ພວກເຈົ້າຢູ່ ພວກເຈົ້າຄືບໍ່ສ້າງເສັ້ນທາງສີ່ຫ້າເລນໃຫ້ພວກຂ້ອຍໄດ້ທ່ຽວໄດ້ສະບາຍແດ່ເນາະ? ເປັນຫຍັງພວກເຈົ້າຈຶ່ງມາໂຈມຕີໃນຊ່ວງນີ້? ຊ່ວງນີ້ຖືວ່າດີແລ້ວເດ້ ເສັ້ນທາງນີ້ ມັນເປ່ເພເທົ່ານັ້ນ ເສັ້ນທາງມັນມີແລ້ວ ແຕ່ມັນຖືກເປ່ເພ. ຊ່ວງນີ້ຖືວ່າເກືອບທົ່ວປະເທດມັນເປ່ເພໜັກ ເພິ່ນສ້ອມແປງບໍ່ທັນ ໃຫ້ຮູ້ແນວນັ້ນ. ແລ້ວຂ້ອຍຂໍຖາມພວກເຈົ້າ ອອກມາຕອບຂ້ອຍເດີ. ຊ່ວງພວກເຈົ້າປົກຄອງປະເທດລາວນັ້ນ ພວກເຈົ້າໄດ້ສ້າງຫຍັງແດ່ໃຫ້ກັບປະເທດລາວ? ໄດ້ຝາກໄວ້ໃຫ້ກັບລູກຫຼານໃນລຸ້ນນີ້ໄດ້ສະໜຸກສະບາຍ ໄດ້ໃຊ້ແດ່ນະ ພວກເຈົ້າໄດ້ສ້າງຫຍັງແດ່? ມີນະ ເສັ້ນທາງແຕ່ລະເມືອງແຕ່ລະບ້ານມີຮອດສີ່ຫ້າເລນ ຕອບມາເບິ່ງດູ. ເອົາ ຝາກໄວ້ ຝາກໃຫ້ພວກເຈົ້າຕອບຂ້ອຍ ຕອບມາ.